ອດບ່ອນພັກແລ້ວເດີ. ແກງຈູບ ກຳລັງດັງໄຟກິນເຂົ້າ. ໄຟກໍບໍ່ລຸກບໍ່ ຟືນປຽກ. ເຫັນນົກສາມໂຕ. ເອົາ ກິນເຂົ້າເດີ ດັງໄຟກໍບໍ່ລຸກ. ກິນເຂົ້າກັບແຈ່ວໄວໆ. ເອົ້າ ຕອນນີ້ກໍຮອດຕົ້ນໝາກປັງແລ້ວເດີ ຕົ້ນທາງໜ້ານີ້ເນາະ ປະມານ 10 ແມັດ. ແລ້ວກະຢູ່ບ່ອນນີ້ມີໝາກຫຍັງບໍ່ ຕົ້ນນີ້ ນົກຄືຊິກິນເນາະ. ກະເມື່ອກີ້ເຮົາຂຶ້ນມາຍິງໄດ້ໂຕໜຶ່ງ ໂຕຮອກ ຂຶ້ນມາແລ້ວຈວບຢູ່ຕົ້ນສີ່ໂຕເນາະ ຈຶ່ງໄດ້ໂຕດຽວ ມັນໜີໝົດລະ. ຕອນນີ້ກະ 4 ໂມງ 4 ໂມງເຄິ່ງ ກະເຮົາຊິເຝົ້າຍິງຕົວເຫຼັ້ນຕົວຫຍັງໄປເນາະ ເພາະວ່າຍັງເຊົ້າ. ນີ້ເດີ ໝາກມັນຍັງຫຼາຍຢູ່. ກ້ອງກະອາດຊິມົວໆໜ້ອຍໜຶ່ງເນາະ ເພາະວ່າຝົນຕົກແດ່. ກ້ອງກະປ່ຽນມາໃຊ້ກ້ອງ Discovery ລະ ເພາະວ່າກ້ອງ BSA ນ້ຳເຂົ້າ. ເອົາ ສະຫຼຸບຜົນງານມື້ນີ້ ຜົນງານແລງນີ້ ໄດ້ໂຕເລນເກົ້າໂຕ ແລ້ວກະໂຕຮອກໂຕໜຶ່ງເນາະ ເຮົາຍິງວາງໄປນີ້. ກັບມາແຄມລະ. ກຳລັງຊິແຕ່ງກິນ ກິນເຂົ້າ ກິນເຂົ້າລະຊິໄປເລາະໄຕ່ຕໍ່. ເອົາ ລາມບັ້ງ ລາມໂຕເລນ ໂຕນົກສາມໂຕ. ຝົນຕົກ ໂອ້ ຝົນຕົກແຮງແລ້ວບາດນີ້. ໂອ້ ກາງຄືນເນາະ ເອີຍ ອອກປີກ ມາຫາຢູ່ແຄມເລີຍ ພຸ້ນແຄມເຮົາ. ໂຕທີສອງ. ເອົາ ສະບາຍດີຕອນເຊົ້າ ມື້ນີ້ກະມື້ທີສອງ ຂຶ້ນມາເຝົ້າຕົ້ນໝາກປັງເທິງຫ້ວຍພີ້. ມື້ວານເຮົາເຝົ້າຕົ້ນນັ້ນລະ ບໍ່ມີໂຕຮອກເຂົ້າ ມີແຕ່ໂຕເລນເນາະ. ມາເບິ່ງກັນວ່າຕົ້ນນີ້ຊິມີກະຮອກເຂົ້າບໍ່. 2000 years later. ເອົາ ກັບມາຮອດແຄມແລ້ວເດີ. ຕອນເຊົ້າຍິງໄດ້ຮອກໂຕດຽວ ມື້ຄືນຍິງໄດ້ສາມໂຕ ຮອກປີກ. ນີ້ຍິງແຕ່ມື້ວານເນາະ ເຝົ້າໝົດເຊົ້າມາໂຕດຽວ. ຊິພາກັນແຕ່ງກິນ ກິນເຂົ້າແລ້ວກະກັບເຮືອນ. ເອົາ ເຈີກັນຄລິບໜ້າ.